ທີສອງບາດນີ້ທຸກຄົນເອີຍ. ມາເບິ່ງຢູ່ໃກ້ໆລູກເອີຍ. ໂອ້ໂຫ. ກາບທັກທາຍສະບາຍດີ ແລະ ສະຫວັດດີ ພີ່ໆນ້ອງໆ ທັງຝັ່ງລາວ ຝັ່ງໄທ ຫຼື ຕ່າງປະເທດກໍດີ. ມື້ນີ້ກໍບັນຍາກາດຍາມແລງທຸກຄົນເອີຍ ຊິພາທຸກຄົນໄປຫາແຍ່ໄຂ່ມົດແດງກ່ອນທຸກຄົນເອີຍ. ໄປແຍ່ຄຸງແຍ່ໄຂ່ມົດແດງມາກິນແລງກ່ອນທຸກຄົນເດີ. ເວົ້າຫຼາຍຢ່າຫາ ເຂົ້າຊົມແລ້ວກໍຢ່າລືມທຸກຄົນ ຮັກແພງກັນຄືເກົ່າ ຢ່າຖິ້ມຢ່າປະ ຢ່າລະຢ່າໄລ່ທຸກຄົນເອີຍ. ຜິດພາດປະການໃດກໍຂໍໂທດຂໍອະໄພຄືເກົ່າທຸກຄົນເອີຍ. ເຮັດຈັ່ງໃດ ເຂົ້າຊົມທຸກຄົນບໍ່ທັນກໍຂໍໂທດຂໍອະໄພຄືເກົ່າແຫຼະທຸກຄົນເອີຍ. ຕອນນີ້ກໍບັນຍາກາດແດດແລ້ວທຸກຄົນເອີຍ ແຕ່ຕອນແລງຕອນເຢັນກໍຍັງຮ້ອນອົບເມົາທຸກຄົນເອີຍ. ບັນຍາກາດຊ່ວງນີ້ນີ້ ບັນຍາກາດຍາມແລງເອີຍ ຮ້ອນແດດ. ໂອ້ ສ້າງເຮືອນເນາະ ບໍ່ທຳມະດາ ສ້າງເຮືອນສ້າງຊານທຸກຄົນເອີຍ. ກະສ່ຳນີ້ລະທຸກຄົນເອີຍ ວິຖີຊີວິດຂອງຊາວບ້ານ ກຳລັງສ້າງເຮືອນໃໝ່ ປະມານນີ້. ໄປຫາແຍ່ໄຂ່ມົດດົງມົດແດງກ່ອນ. ຫາແນວກິນແລງກ່ອນທຸກຄົນເອີຍ. ໄດ້ບໍ່ຈັ່ງໃດກໍບໍ່ຮູ້. ຊ່ວງນີ້ຮ້ອນແດດທຸກຄົນ. ໂອ້ ບັນຍາກາດກໍໄດ້. ຟັງແຕ່ສຽງຈັກກະຈັ່ນຮ້ອງທຸກຄົນເດີ ຈັກກະຈັ່ນຮ້ອງແວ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 ງຢູ່. ລະດູຍາມນີ້ມັນມີຈັກຈັ່ນ. ເຮັດໄດ້ຈ້ະ. ມົດແດງກໍໄປຫາໄກ ຫາໄກທຸກຄົນ ຫາຕາມແຄມບ້ານໄປ ແລ້ວກໍຫຍັບໄປ ຫຍັບໄປທຸກຄົນເດີ ບໍ່ມີທຸກຄົນເດີ. ຝົນບໍ່ຕົກ ໄດ້ບໍ່ຈັ່ງໃດມື້ນີ້. ເຫັນແລ້ວທຸກຄົນເດີ ບໍ່ຖືກຊ້ຳ. ໂອ້ ພະລະຫຼາຍ ພະເຮືອນເຂົາ ພໍໄດ້ນີ້ນ້ອຍທຸກຄົນເອີຍ ມື້ໃສ່ຕົ້ມປູຕົ້ມປາ. ໄປໄດ້ ໄປຊະ ໄດ້ກໍຍອມມັນ ອັນນັ້ນນະ ຄືເປັນເທິງໄຂ່ລະ. ໂອ້ ແດດທຸກຄົນເອີຍ ມາຮອດທົ່ງນາແດດບາດນີ້ ແຕ່ຕາເວັນກໍຄ່ຳແລ້ວ ຍັງແດດຢູ່ທຸກຄົນເອີຍ. ພະອາທິດກໍໃກ້ຈະລົງດິນແລ້ວທຸກຄົນ ແຕ່ຍັງແດດຢູ່ ຍັງຮ້ອນຢູ່. ໂອ້ ບັນຍາກາດທຸກຄົນເອີຍ ຕອນນີ້. ຄືຊິຮອດແລ້ວທຸກຄົນເດີ ຕາມເບິ່ງນີ້ຄືຊິແມ່ນຮັງມົດແດງບໍ່. ເອົາ ຮອດແລ້ວທຸກຄົນເອີຍ ແຍ່ມາກ່ອນບາດນີ້ ທັງມາກ່ອນ. ສອງຮັງທຸກຄົນເອີຍ ຢ້ານແຕ່ເຂົາເຈົ້າ ອັນນັ້ນທຸກຄົນ ປາຫຼາຍຮັງຢູ່ທຸກຄົນ ແຕ່ວ່າຊິເອົາໄດ້ຫຼືບໍ່ຈັ່ງໃດ. ບັນຍາກາດກໍແດດໄດ້ທຸກຄົນເດີ ຕອນແດດໄປແຍ່ໄຂ່ມົດແດງ. ລອງດູວ່າ ນີ້ລະ ນີ້ແລ້ວ ໄມ່ມີ ເອົາແຍ່ທຸກຄົນ ບໍ່ມີເນາະ ບໍ່ມີຢາ. ໄປແຍ່ໂດນເຮົາແຍ່ບໍ່ນະ ໂດນເຮົາເອົາ ໄປທາງເຮົາທາງ ເຂົາບໍ່ ເຂົາບໍ່ທາງພຸ້ນນະ. ບໍ່ມີຫຼາຍເດີ ໄປຫາຕໍ່ ເອົາແຍ່ກ່ອນເດີທຸກຄົນເດີ ເອົາຖັງກ່ອນລະ. ການຊອກຢູ່ຫາກິນນີ້ກໍບໍ່ທຳມະດາທຸກຄົນເອີຍ ຫຍຸ້ງຍາກ ບາງຢ່າງກໍງ່າຍ ສ່ວນຫຼາຍກໍລະດູຮ້ອນທຸກຄົນເອີຍ ລະດູນີ້ລະ ຄັນຝົນຕົກຫຼາຍກໍຂອງຄົບຂອງກິນກໍບໍ່ໄດ້ຫຼາຍຢູ່ທຸກຄົນເອີຍ. ອັນນີ້ຄືເວົ້າລະ ຝົນບໍ່ຕົກດົນແລ້ວທຸກຄົນເອີຍ ຢູ່ບ້ານຂ້ອຍມີແຕ່ແດດກັບແດດ. ເຂົ້າມາຮົ່ມໄຄແດ່ໜຶ່ງທຸກຄົນເດີ ຖືວ່າເຢັນແດ່. ເອົາຫາເລາະບ້ານທຸກຄົນເດີ ບາດນີ້ເຄາະຮອດປ່າແລ້ວທຸກຄົນເດີ ປ່າກໍປ່າແຄມບ້ານດອກ. ເອົາລະ ໂອ້ ຫາງເຫຼືອເຂົາເອົາທຸກຄົນເອີຍ ຫວັງວ່າຊິມາເອົາວະ. ຮອດແລ້ວທຸກຄົນເອີຍ ບາດນີ້ ເປັນໄງ? ຄືຊິໄດ້ຢູ່ທຸກຄົນເດີ. ຫາງທີສອງບາດນີ້ທຸກຄົນເດີ ມາເບິ່ງຢູ່ຝັ່ງໃກ້ລູກເອີຍ. ໂອ້ໂຫ ໄດ້ນີ້ທຸກຄົນເດີ. ຕາ ພຸ້ນເອີຍ ພຸ້ນ ໄດ້ເບິດແລ້ວທຸກຄົນ ພຸ້ນ. ມັນບໍ່ເປັນ ຈັກເຮັດຈັ່ງໃດ. ເອີ ໄດ້ແລ້ວ ຢ່າວ່າ ຢ່າມັນ ໄດ້ຕົວລະເກົ່າ. ດຽວຢາກສະຫຼຸບເບິ່ງທຸກຄົນເດີ. ກັດເດີທຸກຄົນເດີ. ເອົາ ປັດສະຫຼຸບກ່ອນທຸກຄົນ ດຽວຈະນັບ ດຽວເບິ່ງ. ບາດນີ້ຫາງທີສາມທຸກຄົນເດີ. ໂອ້ຍ ມັນໄດ້ຄົບໂຕເລີຍ. ໂອ້ ນັ້ນກໍໄດ້ທຸກຄົນເດີ. ນີ້ໜ້າຈະແບບເອົາ ບາດນີ້ເບິດແລ້ວບາດນີ້ ເບິ່ງບາດນີ້ ຍັງເດ້ ຍັງຈະບອກ ເອົ້າ ຍັງໄປ. ເອົາພີ້ແລ້ວນີ້. ທຸກຄົນເດີ ໄດ້ບໍ່ຈັ່ງໃດ? ອາດຈະໄກໜ້ອຍໜຶ່ງທຸກຄົນເດີ. ພໍໄດ້ຢູ່ທຸກຄົນເອີຍ ວ່າລະ. ງ່າຍຍະ ໂອ້ ຄົບເລີຍນີ້. ທຸກຄົນເອີຍ ແລ້ວຈະສະຫຼຸບເບິ່ງທຸກຄົນເດີບາດນີ້. ຖືວ່າໄດ້ສ່ຳໃດທຸກຄົນເອີຍ ເບິ່ງກ່ອນ ຊິພໍແລກພໍງ່າຍຢູ່ບໍ່ທຸກຄົນເອີຍ. ເບິ່ງກ່ອນທຸກຄົນເດີ ແຕ່ເບິ່ງກໍບໍ່ໄດ້ເບິ່ງດົນທຸກຄົນເດີ ເພາະວ່າກໍພໍໄດ້ຢູ່ທຸກຄົນ ປະມານນີ້ທຸກຄົນເດີ ປະມານນີ້ແຫຼະທຸກຄົນເດີ ພໍໄດ້ໃສ່ປູໃສ່ປາທຸກຄົນເດີ. ເອົາ ເຂົ້ານ້ຳໃສ່ກະບາດນີ້ກະ ຖືວ່າຄລິບນີ້ກໍມາເທົ່ານີ້ກະຈົບສ່ຳນີ້ທຸກຄົນເດີ. ຂົ້າຊົມແລ້ວກໍຢ່າລືມຮັກແພງກັນຄືເກົ່າ ຢ່າຖິ້ມຢ່າປະຢ່າລະຢ່າໄລ່ທຸກຄົນເດີ. ຜິດພາດປະການໃດກໍຂໍໂທດຂໍອະໄພທຸກຄົນນະ. ເອົາ ເຈີກັນຄລິບໜ້າ ສຳລັບຄລິບນີ້ຈົບສ່ຳນີ້ທຸກຄົນ ການຫາມົດແດງ ຫາຢູ່ຫາກິນຕອນແລງໃນມື້ນີ້.